ກ້ອຍຫອຍເຊີຣີ ສຸກເດີພີ່ນ້ອງ ບໍ່ແມ່ນດິບ. ສະບາຍດີພີ່ນ້ອງ ຢູ່ກັບຊ່ອງຄິດແຮບກັບສາວລາວ. ມື້ວານນີ້ກິນຫອຍເຊີຣີໃສ່ລາບເທົາ, ມື້ນີ້ກິນກ້ອຍຫອຍເຊີຣີ. ອັນນີ້ຕົ້ມສຸກຮຽບຮ້ອຍ ແລ້ວກໍລ້າງທຳຄວາມສະອາດຮຽບຮ້ອຍເດີພີ່ນ້ອງເດີ. ເຮົາກໍຊິມາກ້ອຍຊັ້ນຕົວະ. ດຽວເຮົາເອົາຜັກໄປລ້າງກ່ອນເນາະ. ມາ ຜັກກັບກໍມີແຕ່ອັນນີ້ແຫຼະ ຜັກຕິວ ບໍ່ໄດ້ໄປຊອກຜັກ. ເອົາໄປລ້າງກ່ອນ. ພີ່ນ້ອງ ເຮົາລ້າງຜັກມາຮຽບຮ້ອຍ ກໍຊິມາຫັ່ນເນາະ. ອັນຫົວໃຫຍ່ເຮົາກໍຊອຍໃຫ້ມັນກິນງ່າຍ ບາງໆ. ອັນທາງອື່ນເປັນຈັ່ງໃດພີ່ນ້ອງ? ຝົນຟ້າອາກາດນີ້ຄືຮ້ອນແທ້ທາງນີ້ ຊ້ອມຕົກມໍນະໂລກທຸກມື້. ອັນຜູ້ຖ້າເບິ່ງໃສ່ເບັດກໍລໍໄປກ່ອນພີ່ນ້ອງ, ຝົນບໍ່ຕົກ ນ້ຳແຫ້ງເບິດແຫຼະ. ມັນມີແຕ່ໃນຫ້ວຍໃນຄອງຫັ້ນລະ, ແຕ່ຫ້ວຍໃນຄອງຫັ້ນໃສ່ເບັດມັນບໍ່ໄດ້. ໃຊ້ໄດ້ແຕ່ອັນປາຍາວປາລາຍຫັ້ນແຫຼະ. ອັນມັນໃສ່ມັນກໍເມື່ອຍພ້ອມເນາະ, ຫ້ວຍຄອງມັນກໍມັນສັ່ນເນາະ, ຂຶ້ນລົງແລ້ວມັນເມື່ອຍ ແລ້ວກໍປາບໍ່ຄ່ອຍກິນເບັດ. ມັນຂຶ້ນ ມັນຢູ່ໄຮ່ນາ ແລ້ວຈັ່ງໃດ ໄຮ່ນາກໍບໍ່ມີຮອດນ້ຳແລ້ວ ຊິໄປຢູ່ໃສ? ມັນກໍຊິລົງຫ້ວຍລົງໜອງຄືເກົ່າ, ແຕ່ຫ້ວຍມັນນ້ຳມັນຫຼາຍ ປາກິນຍາກ. ກໍເລີຍ ໂອ້ຍ ອັນຜູ້ຖ້າເບິ່ງໃສ່ເບັດອີກກະລໍໄປກ່ອນເດີພີ່ນ້ອງ. ເທື່ອໆກະຢາກໃສ່ຢູ່ເດ້ ແຕ່ມັນບໍ່ມີນ້ຳໃຫ້ໃສ່. ລູກຫົວກະຫາຍາກພ້ອມໃນຊ່ວງນີ້. ມັນມີແຕ່ແນວເນາະວ່າ ອັນເຫຍື່ອກະໄດ້ ເຫຍື່ອກະຫາຍາກ ນ້ຳກະບໍ່ມີໃຫ້ໃສ່ ຈະແມ່ນຄັກ. ແຕ່ວ່າບໍ່ຕົກເລີຍຝົນນະພີ່ນ້ອງເອີຍ, ທາງໃດຕົກບອກມາທາງນີ້ແດ່ເດີ. ມັນບໍ່ຕົກເລີຍ ມັນແຫ້ງແລ້ງໄປເລີຍ, ມັນຖິ້ງຊ່ວງໄປ ໂອ້ ດົນແລ້ວເດ້. ຫວ້າຍ ມັນຊິພໍເດືອນແລ້ວບໍ່ດຽວນີ້ ຝົນບໍ່ຕົກນີ້ນະ. ອີ່ຫຼີພີ່ນ້ອງ ຕັ້ງແຕ່ສະພຽວໃສ່ເບັດອັນ ຜູ້ ລ່າສຸດນີ້ ຍັງບໍ່ເຫັນຝົນຈັກແອະ. ຄວາມໂພດບໍ່? ມືດມາຢູ່ເດ້ ແຕ່ກໍບໍ່ມາ ແລ້ວກໍບໍ່ຕົກ. ມືດມາແລ້ວກໍໄປທາງອື່ນແລ້ວເຮົາ ຄອງແລ້ວຄອງເລົ່າ. ມັນຮ້ອນພ້ອມນະ, ຝົນບໍ່ຕົກແລ້ວມັນຮ້ອນ ມັນຢູ່ຍາກ. ຮ້ອນອີ່ຫຼີ ຕື່ນມານີ້ແດດຍິງອອກ ເອີຍ ບໍ່ມີຫວັງລະຊິໄດ້ມີຝົນ. ຈົ່ມໃຫ້ຟ້າຝົນແລ້ວໄດ໋ບັດນີ້. ອີ່ຫຼີເດ້ພີ່ນ້ອງ ໂພດເຫຼືອ. ອັນຫອຍກໍຜ່ອຍດີໆເດ້ພີ່ນ້ອງ ບໍ່ໜຽວເດ້ ມັນຜ່ອຍດີ. ອັນ ເພິ່ນເວົ້າວ່າເລື່ອງພື້ນປາ ເວົ້າເລື່ອງຫາກິນນີ້ເນາະ ອັນ ມັນຈະມີອັນຄົນມາຄອມເມັນດອກພີ່ນ້ອງ ແມ່ນວ່າປະເທດໄທໄມ່ມີແລ້ວ ແບບນີ້ປະເທດໄທໄມ່ມີປາ ໄມ່ມີ ອັນ ຖ້າວ່າສະພຽວຫາຫຍັງຫັ້ນນະ ແນວກິນ ຈະເປັນເຫັດບໍ່ ເປັນໜໍ່ໄມ້ບໍ່ ເປັນອັນປາບໍ່ ຈະມີຄົນເວົ້າວ່າ ປະເທດໄທໄມ່ມີແລ້ວ ເຈົ້າກໍເວົ້າລວມກັນໄປໝົດ. ຖ້າວ່າບ້ານຂ້ອຍບໍ່ມີແບບນີ້ ບໍ່ຄ່ອຍມີແບບນີ້ ກໍຍັງພໍຂ້ອຍ ອັນນີ້ລວມປະເທດໄທ. ປະເທດໄທກໍໄປເບິ່ງແດ່ ຄລິບເຂົາເຈົ້າຫາ ສະພຽວນະ ເບິ່ງຕະຫຼອດໄດ໋ ຄລິບເຂົາເຈົ້າຫາກິນນະ. ອັນຄລິບໃສ່ເບັດຫຼາຍທີ່ສຸດກໍຄືປະເທດໄທເດ້ ປະເທດລາວບໍ່ຄ່ອຍມີເດ້ພີ່ນ້ອງ. ອັນທີ່ມີຄລິບໃສ່ເບັດ ຄລິບຫາກິນຄືສະພຽວນະ ມີຢູ່ ແຕ່ມັນມີໜ້ອຍ. ທີ່ວ່າມີຫຼາຍທີ່ສຸດນະ ປະເທດໄທ ໃສ່ເບັດທາງໂຄລາດເດີພີ່ນ້ອງ. ແມ່ນໃຜເບິ່ງແລ້ວຄອມເມັນມາ ໃຜເບິ່ງຄລິບ ຫຍັງເກາະ ຜ່ານອັນທາງໂຄລາດນະ ເຂົາຈະເອີ້ນຜ່ານຝົນ ຜ່ານແອດນະ. ຂໍເອີ່ຍເຖິງເພິ່ນນະ ສະພຽວຈະເບິ່ງເຂົາເຈົ້າຕະຫຼອດໄດ໋ ສະພຽວຈະມັກເບິ່ງເຂົາເຈົ້າຫາກິນແບບນີ້ໄດ໋. ເບິ່ງແລ້ວເຮົາກໍເອົາມາປັບເປັນແນວທາງຂອງເຮົາຫັ້ນນະ ຊິໄດ້ພຽງບາງຫາກິນ. ປານະ ມີແຕ່ຜູ້ລະ 3-4 ໂລ 4-5 ໂລ ບໍ່ມີໄດ້ຈັ່ງໃດ ເບິ່ງສົມບູນແທ້. ມັນກໍເປັນບາງພື້ນທີ່ ບາງພື້ນທີ່ກໍບໍ່ມີ. ອັນນີ້ຍັງພໍເຂົ້າໃຈເນາະວ່າ ບ້ານຂ້ອຍບໍ່ຄ່ອຍມີ ບ້ານຂ້ອຍບໍ່ອຸດົມສົມບູນແລ້ວ ບ້ານຂ້ອຍບໍ່ມີໝ່ອງຫາກິນ ແບບນີ້ກໍພໍເຂົ້າໃຈ. ອັນນີ້ລວມທັງໝົດ ປະເທດໄທໄມ່ມີແລ້ວ ມາຫາເວົ້າຫຼາຍ. ປະເທດໄທວ່າກວ້າງໆ ໃຫຍ່ໆ ກວ່າປະເທດລາວນະ ບໍ່ມີໄດ້ຈັ່ງໃດ. ອັນການຫາຢູ່ຫາກິນແບບນີ້ນະ ເວົ້າເລື່ອງຫາເຫັດຄືກັນ ເຫັດ ບ້ານເຈົ້າອຸດົມສົມບູນເນາະ ປະເທດໄທບໍ່ມີແລ້ວ. ບໍ່ມີຈັ່ງໃດ ຫາເຫັດເບິ່ງອັນຢູ່ທາງເໜືອປະເທດໄທ ແລ້ວກໍທາງອຸບົນປະເທດໄທ ເບິ່ງຫາເຫັດພາກັນເປ້ເອົາອອກມາເປັນກະສອບ ແຮ່ງຫຼາຍກວ່າບ້ານຂ້ອຍອີກ. ຖ້າວ່າບ້ານຂ້ອຍບໍ່ມີລະ ພໍເຂົ້າໃຈໄດ້ບ້ານຂ້ອຍ ແຕ່ອັນນີ້ລວມເໝົາລວມເບິດປະເທດຫັ້ນນະ ມັນບໍ່ແມ່ນ. ເຈົ້າຕ້ອງໄປເບິ່ງຄລິບຫຼາຍໆຄົນ ຄົນໄທນີ້ ເຂົາເຈົ້າຖ່າຍທອດອອກມາໃຫ້ເບິ່ງນະ. ທາງອຸບົນນີ້ແຮ່ງປ່າກວ້າງເນາະ ຫາເຫັດຫາຫອນນີ້ກໍອຸດົມສົມບູນ ຖ້າເຂົາຫາແບບແນວຢູ່ແນວກິນຫັ້ນນະ ຕາມທຳມະຊາດແຮ່ງຫຼາຍ. ແລ້ວກໍອັນຫາປານີ້ກໍ ໂອ້ຍ ປະເທດໄທນີ້ແຮ່ງໜັກກວ່າປະເທດລາວ ເຂົາຫາແຮ່ງອຸດົມສົມບູນດີ. ມາເດີພີ່ນ້ອງ ກ້ອຍໄດ້ບັດນີ້ນະ. ພີ່ນ້ອງ ໃສ່ຜັກຫອມຜັກຫຍັງທີ່ເຮົາຊອຍລົງໄປ ໝາກນາວຫວດລົງໄປ. ໃຜມີໝາກສົ້ມກໍໃສ່ໝາກສົ້ມໄດ້ນະພີ່ນ້ອງ. ບໍ່ທັນແລ້ວ ນ້ຳລາຍແຕກລະ. ໃຜບໍ່ນ້ຳລາຍແຕກໄປຫາໝໍດ່ວນ. ແປ້ງນົວ ເຜັດ ແຕ່ເຜັດແທ້ຫົວໜ້າ. ເຂົ້າຂົ້ວ ນ້ຳປາ ປາແດກ. ຄົນໆ ແລ້ວກໍຊີມເບິ່ງ. ປາດ ເປັນຕາແຊບ. ຊີມເບິ່ງດູພີ່ນ້ອງ. ແຊບ. ບາດນີ້ຄືກຸບໆ ດີແທ້. ມັນຜ່ອຍດີແມະ ເຂົ້າໃຈຄຳວ່າຜ່ອຍບໍ່ແມ່? ມັນຜ່ອຍຄືມັນກອບເນາະ. ຍຳແລ້ວກອບໆ ບໍ່ໜຽວ ແຊບ. ອຸ້ຍ ໄດ້ລະ ໝາກນາວຈັກໜ້ອຍ. ໄດ້ແລ້ວ ໄດ້ແລ້ວ. ຈານ ກ້ອຍຫອຍເຊີຣີສຸກເດີພີ່ນ້ອງ ບໍ່ແມ່ນດິບ. ມາເດີພີ່ນ້ອງ ກິນນຳກັນ. ສຸກແລ້ວເດີພີ່ນ້ອງ ຕົ້ມສຸກແລ້ວເດີ. ດຽວຈະມີຄົນວ່າຕາພຽວກິນຫອຍດິບອີກ ບໍ່ເຫັນຕາພຽວຕົ້ມເດ້. ເພາະວ່າຊື້ນຳເພິ່ນ ເພິ່ນຕົ້ມໃຫ້ລຽບຮ້ອຍ ແລ້ວກໍລ້າງໃຫ້ລຽບຮ້ອຍ. ຕາພຽວກໍບອກຄູ່ເທື່ອຢູ່ເດ້ ຕາພຽວເຮັດຍາມໃດກໍ ແຕ່ວ່າກໍອາດຈະບໍ່ມີຄົນຟັງທີ່ຕາພຽວເວົ້ານະ ກໍເຂົ້າໃຈວ່າຕາພຽວກິນຫອຍດິບຍາມໃດກໍໄດ້. ຢ່າໄປກິນຫອຍດິບເລີຍ ບໍ່ໄດ້ກິນຫອຍດິບ ມັນສຸກແລ້ວ. ກອບດີພີ່ນ້ອງ ຈັກຈະຜ່ອຍດີ. ອັນແຕ່ກ່ອນນະ ຢູ່ບ້ານຕາພຽວບໍ່ມີນະ ເປັນຜູ້ເຖົ້າເວົ້າໃຫ້ຟັງເລີຍ ແຕ່ກ່ອນນະ ມັນບໍ່ມີຫອຍເຊີຣີນະ ມັນຈະມີແຕ່ຫອຍນານະພີ່ນ້ອງ ຫອຍນາກັບຫອຍປັງ. ອີ່ຫຼີນະ ຕອນຕາພຽວຍັງບໍ່ເກີດພຸ້ນລະ ຄືວ່າຕາພຽວຕອນຍັງນ້ອຍ ຕາພຽວກໍຈຳບໍ່ໄດ້. ຖ້າຕອນນ້ອຍໆ ຕາພຽວຈຳໄດ້ນະ ຫອຍນາຈະຫຼາຍ ຫອຍປັງກໍຈະຫຼາຍ. ຫອຍອັນນີ້ນະບໍ່ມີ ມີຄົນໜຶ່ງ ລາວໄປໄທ ແລ້ວເອົາມາຈາກໄທ. ອັນນີ້ນະ ຜູ້ເຖົ້າເພິ່ນເລົ່າໃຫ້ຟັງເດ້ ກໍບໍ່ຮູ້ວ່າມັນແມ່ນຄວາມຈິງບໍ່ ກໍບໍ່ຮູ້. ເພິ່ນຂ້າມໄປໄທ ເພິ່ນລະໄປເຫັນ ອ້າວ ຫອຍອັນນີ້ຢູ່ບ້ານຂ້ອຍບໍ່ມີ ລາວວ່າຈັ່ງຊີ້ລະ. ລາວແຫຼະ ໂອ້ ຂ້ອຍຂໍເອົາເມືອລ້ຽງ ເມືອປ່ອຍໃຫ້ມັນແຜ່ມັນພັນ ລາວວ່າ ເອົາມາ ລາວກໍເອົາມາ ເອົາມາແລ້ວກະເອົາມາປ່ອຍໃສ່ນາລາວ ປ່ອຍໃສ່ນາແລ້ວກະຈັ່ງມີ ແຕ່ກ່ອນບໍ່ມີຫອຍອັນນີ້ນະ ເພິ່ນວ່າໃດ ຜູ້ເຖົ້າເພິ່ນວ່າ ມັນກະແຜ່ພັນອອກມາແລ້ວກະເອົາໄປມາ ຫອຍຢ່າງອື່ນບໍ່ມີ ມີແຕ່ຫອຍເຊີຣີ ບາດນີ້ກາຍພັນໄປເປັນອັນນີ້ເບິດ ຫອຍປັງກະບໍ່ມີ ຫອຍນາກະຫາຍາກ ມັນມີຢູ່ແຕ່ມັນຫາຍາກ ມັນອຶດແລ້ວ. ຈັກເພິ່ນເປັນຫຍັງ ຫອຍອັນນັ້ນມັນຄືບໍ່ແຜ່ພັນດີຄືຫອຍເຊີຣີ ແຕ່ພຽວກໍບໍ່ຈັກເນາະ ສະເພາະລາຄາມັນຈັ່ງສູງ ຫອຍນາ ພວກຫອຍປັງນີ້ ຫອຍເຊີຣີລາຄາຖືກກວ່າ. ຫອຍອັນນີ້ນະ ມັນແຜ່ພັນໄວ ແລ້ວກໍມັນຈະກິນເກັ່ງ ກິນຫຼາຍພ້ອມເດ້ ກິນຫຼາຍກວ່າຫອຍຢ່າງອື່ນ. ຕົ້ນເຂົ້າຕົ້ນຫຍັງມັນກິນມື້ດຽວລຽບເບິດ ອັນໄຮ່ນານະ. ຄຸມື້ນະມັນຫຼາຍແຮງຫຼາຍ ຈົນເພິ່ນພາກັນຈະເອົາຢູກເອົາຢາມາອັນສີດມັນ ບາດນີ້ ເອົ້າ ວ່າແຕ່ກ່ອນເພິ່ນເອົາມາລ້ຽງ ມັນຫຼາຍແຮງ ຫອຍຢ່າງອື່ນບໍ່ມີເລີຍ. ອັນນີ້ຜູ້ເຖົ້າເພິ່ນເວົ້າໃຫ້ຟັງເນາະ ກໍບໍ່ຮູ້ວ່າເປັນຄວາມຈິງບໍ່ ພຽວກໍບໍ່ຮູ້ວ່າເພິ່ນເອົາມາແຕ່ໄທ. ຫອຍອັນນີ້ນະ ຄຸມື້ນີ້ມີແຕ່ມັນອ້ອຍຕ້ອຍ ແຜ່ພັນຂະຫຍາຍພັນດີດີ ກໍແຊບຄືເກົ່າ ກອບດີພີ່ນ້ອງເອີຍ ພອຍດີຮະ ບໍ່ໜຽວເລີຍ. ມາເດີພີ່ນ້ອງ ກິນນຳກັນທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ຂອບຄຸນ ຂອບໃຈສຳລັບການກົດໄລກົດແຊເດີພີ່ນ້ອງເດີ ສຳລັບການກົດຕິດຕາມ ການກົດ ພົບກັນໃໝ່ຄລິບໜ້າເນາະ. ສຳລັບມື້ນີ້ກໍຂໍຕົວລາໄປກ່ອນ ສະບາຍດີ.